ສະບາຍດີ. ຂ້ອຍມີຊື່ວ່າ ຕຳ ສ່ວນຜູ້ນີ້ມີຊື່ວ່າ ເຈມ. ມື້ນີ້ເຮົາຈະມາເວົ້າເລື່ອງໜ້າອັບອາຍຂອງໃຜເນາະ? ຂອງເຈົ້າ. ແມ່ນຫວາ? ແມ່ນ. ຄັນຊັ້ນເຮົາມາເລີ່ມກັນເລີຍ. ຄຳຖາມຂໍ້ທີໜຶ່ງ ຢາກຖາມວ່າ ເຈົ້າເຄີຍຖືກໝູ່ກວນມາກ່ອນບໍ່? ຖືກໝູ່ກວນຫວາ? ແຕ່ກີ້ແຕ່ກ່ອນຫັ້ນເຄີຍ ແຕ່ດຽວນີ້ບໍ່ຖືກໝູ່ກວນແລ້ວ. ໃນຂະນະທີ່ຖືກກວນ ເຈົ້າຮູ້ສຶກເປັນຈັ່ງໃດ? ແບບຄວາມຮູ້ສຶກທີ່ຖືກກວນໃນຕອນນັ້ນ ທີ່ເຈົ້າຕື່ນແຮງຕອນນັ້ນ ເຈົ້າມີຄວາມຮູ້ສຶກແນວໃດ? ຄວາມຮູ້ສຶກຫວາ? ຂ້ອຍຮູ້ສຶກວ່າ ຮູ້ສຶກວ່າມັນມ່ວນ ແລ້ວກະຕະຫຼົກ ແລ້ວກະຕຶງຄຽດແດ່. ຕຶງຄຽດ ຈັ່ງຊັ້ນຫວາ? ແມ່ນ. ແລ້ວຂ້ອຍຢາກຖາມວ່າ ແມ່ນໃຜທີ່ມັກກວນເຈົ້າຫຼາຍທີ່ສຸດ ຫຼືວ່າບົ່ງບອກຊື່ກໍໄດ້? ຕອນນັ້ນ ຜູ້ທີ່ກວນຂ້ອຍນະແມ່ນເຈົ້າຫັ້ນແຫຼະ ກັບໂດລາ ທີ່ເຮັດໃຫ້ຂ້ອຍນະຕ້ອງເຈີແຕ່ຄວາມໜ້າອັບອາຍ. ເຈົ້າລອງເລົ່າປະສົບການທີ່ໜ້າອັບອາຍໂຕໜ້ອຍໜຶ່ງໃຫ້ຟັງແດ່ດູ. ໂຕໃດທີ່ແບບເຈົ້າຈື່ແລ້ວແບບໜ້າອັບອາຍ ແລ້ວເຈົ້າຈື່ດີໆນະ? ອັນທີ່ຈື່ໜ້າອັບອາຍ ກໍຄືຂ້ອຍຖືກໝູ່ຫຼາຍຄົນທີ່ຢູ່ຕອນ ມ.5 ນະ ທ້າໄປບອກຮັກຜູ້ໃດຜູ້ໜຶ່ງແຫຼະ ທ້າໄປບອກຮັກຕີບ ທ້າໄປບອກຮັກທີ່ຊື່ທ້າວຕີບ ຜູ້ນັ້ນນັ້ນແຫຼະ. ແລ້ວເປັນຈັ່ງໃດ? ແລ້ວຮູ້ສຶກວ່າມັນໜ້າອັບອາຍເລີຍ ສິ່ງທີ່ໄດ້ເຈີມາ ຖືກໝູ່ເຍີ້ຍໝູ່ຫົວຢ່າງໃຫຍ່. ແລ້ວສິ່ງ ຈິງໆແລ້ວບໍ່ໄດ້ຄິດນຳຕີບຈັ່ງຊັ້ນດອກ ຂ້ອຍກໍຜູ້ຊາຍ ລາວກໍຜູ້ຊາຍ. ແລ້ວຂ້ອຍເຄີຍຄິດຢາກແກ້ງເດ້. ເຈົ້າເຄີຍອາຍບໍ່ ທີ່ຫຼາຍໆຄົນບອກວ່າ ເຈົ້າເປັນເພດທີສາມ? ບໍ່ເຄີຍອາຍເລີຍ. ເຂົາເຈົ້າຄິດວ່າຂ້ອຍນະເປັນເພດທີສາມ ແຕ່ຂ້ອຍບໍ່ເຊື່ອດອກວ່າຕົວເອງຈະເປັນເພດທີສາມ. ຫຼາຍຄົນຄົງຈະຄິດຈັ່ງຊັ້ນ ແຕ່ຂ້ອຍບໍ່ຄິດ. ແລ້ວໃນຖານະທີ່ເຂົາເຈົ້າຄິດແລ້ວ ເຈົ້າຈະບອກເຂົາເຈົ້າຈັ່ງໃດ ຫຼືມີວິທີຫຍັງຢາກໃຫ້ເຂົາຮູ້ບໍ່? ວິທີກໍຄືບໍ່ຕ້ອງສະແດງອອກວ່າຕົວເອງນະເປັນເພດທີສາມ. ອໍ ໃຫ້ສະແດງໃຫ້ເຫັນວ່າເຮົານະແມນສ່ຳໃດ. ອໍ ລະໃນຂະນະນີ້ທີ່ເຈົ້າ ຄວາມຮູ້ສຶກອາຍເຈົ້ານະ ມັນໄດ້ສອນຫຍັງໃຫ້ເຈົ້າບໍ່? ມັນໄດ້ສອນໃຫ້ເລື່ອງ ສອນເຮົາເລື່ອງເກັບໄປຄິດ ແລ້ວກະປ່ຽນແປງມັນ ແລ້ວກະຈະບໍ່ເຮັດເລື່ອງທີ່ມັນໜ້າອັບອາຍອີກ. ອໍ ມັນອາດຈະເປັນບົດຮຽນເລັກໆນ້ອຍໆ ແຕ່ວ່າມັນກະ ມັນມີມູນລະຄ່າສຳຄັນສຳລັບເຮົາເນາະ. ຫຼືມັນຈະເປັນຕາມຈິດວິທະຍາກໍໄດ້. ຄິດບວກໄດ້ບວກ ຄິດລົບໄດ້ລົບ. ແມ່ນແລ້ວ. ອໍ ເຈົ້າ ໃນປະສົບການທີ່ຄວາມອາຍນີ້ ເຈົ້າໄດ້ຜ່ານມາຫຼາຍບໍ່? ຂ້ອຍໄດ້ຍິນຂ່າວວ່າເຈົ້າຫັ້ນນະ ເປັນຄົນເວົ້າຕິດອ່າງ. ຂ້ອຍຢາກຮູ້ວ່າປະສົບການຕັ້ງແຕ່ຕອນຍັງນ້ອຍ ເຈົ້າມັນເປັນແນວໃດ? ຊ່ວຍເລົ່າໃຫ້ຟັງໄດ້ບໍ່? ປະສົບການຂ້ອຍຍັງນ້ອຍ ຂ້ອຍນະເປັນຄົນທີ່ມິດໆ ບໍ່ລົມນຳໃຜ ຕັ້ງແຕ່ຈົນມາຮອດ 6 ປີ. ອໍ ຕອນນັ້ນແມ່ນເຈົ້າມີໝູ່ຫຼາຍບໍ່? ບໍ່ ຕອນນັ້ນນະ ມີໝູ່ບໍ່ຫຼາຍປານໃດ. ເຈົ້າຄ່ອນຂ້າງບໍ່ໄດ້ລົມນຳຄົນອື່ນເລີຍຫວາ? ບໍ່ເລີຍ. ລະສິ່ງທີ່ເຈົ້າຮູ້ສຶກວ່າຕົວເອງ ຕອນນັ້ນມີແຕ່ເວົ້າຕິດອ່າງເທົ່ານັ້ນຫວາ? ຮູ້ສຶກວ່າບໍ່ໄດ້ເວົ້ານຳຄົນອື່ນ ມີເທົ່ານີ້ຫວາ? ເລື່ອງໃນອະດີດຂອງເຈົ້າ. ແຕ່ຕົວຂ້ອຍ ຂ້ອຍນະເຄີຍຕິດອ່າງ ແລ້ວກໍເຄີຍເຊົາຕິດອ່າງມາແລ້ວ ແລ້ວບັດນີ້ກໍມາເປັນອີກ. ຕັ້ງແຕ່ຕອນໃດຍັງບໍ່ຮູ້ເລີຍ. ກະຊັ້ນມີວິທີແກ້ ກະຊິແນະນຳໃຫ້ຟັງເດີ. ກະຄືນັກວິທະຍາສາດເພິ່ນບອກວ່າ ໃຫ້ເຮົາຫັ້ນນະ ຖ້າເຮົາດ້ອຍໂຕໃດ ເຮົາເປັນອັນໃດ ໃຫ້ເຮົາແກ້ຈຸດນັ້ນ. ຖ້າເຮົາເວົ້າບໍ່ເກັ່ງ ເວົ້າຕິດອ່າງ ເຮົາກໍຕ້ອງຊ້ອມເວົ້າຕະຫຼອດ, ເວົ້ານຳໝູ່ ໝູ່ທີ່ຮູ້ຈັກ ຫຼື ລົມນຳຄົນອື່ນ. ຖ້າຍັງລົມຄົນອື່ນບໍ່ໄດ້ ຫຼືວ່າໝູ່ຍັງບໍ່ກ້າລົມເທື່ອຫັ້ນນະ ໃຫ້ເຈົ້ານະ ລອງໄປລົມຢູ່ແວ່ນເບິ່ງ. ລົມຄົນດຽວ ຖາມໂຕເອງວ່າຊິລົມຈັ່ງໃດໃຫ້ມັນຮູ້ເລື່ອງ, ເບິ່ງໜ້າຕາໂຕເອງ, ເບິ່ງສຽງຂອງໂຕເອງ, ເບິ່ງໜ້າທ່າທີ ໜ້າຕາໂຕເອງວ່າເຮົາຄວນເວົ້າແນວໃດ, ເຮົາຈະເວົ້າແນວໃດໃຫ້ມັນຖືກ, ເຮົາຄວນຊ້ອມເວົ້າ. ຂ້ອຍເຄີຍລອງເປີດໃຈຊ້ອມເວົ້າແລ້ວ ທັງໜ້າແວ່ນ ກະຈົກ ທີ່ເຫັນນະ ແມ່ນຂ້ອຍກຳລັງເວົ້າກັບຕົວເອງຢູ່. ຕອນລະຫວ່າງທີ່ຂ້ອຍກຳລັງຝຶກຊ້ອມເວົ້ານີ້ ພໍ່ແມ່ ແລ້ວພໍ່ແມ່ຂ້ອຍມາເຫັນ ພໍ່ແມ່ຄິດວ່າຂ້ອຍນະເປັນບ້າ ເສຍເສັ້ນ ບໍ່ຮູ້ວ່າເວົ້ານຳໃຜຢູ່ນີ້. ຊັ້ນ ຄັນຖ້າເຈົ້າຢາກໃຫ້ພໍ່ແມ່ເຂົ້າໃຈ, ຂ້ອຍມີວິທີແນະນຳຄື ອະທິບາຍໃຫ້ເພິ່ນວ່າ ເຮົາກຳລັງຊ້ອມເວົ້າໃຫ້ມັນເກັ່ງ ໃຫ້ມັນເລື່ອນໄຫຼກວ່ານີ້ ເພາະດຽວນີ້ເຮົາຮູ້ສຶກວ່າເຮົາເວົ້າຍັງບໍ່ເກັ່ງເທື່ອ, ເຮົາຢາກຊ້ອມເວົ້າໃຫ້ມັນເກັ່ງ. ອະທິບາຍໃຫ້ພໍ່ແມ່ເພິ່ນເຂົ້າໃຈ ແລ້ວກະເພິ່ນຫາກຊິເຂົ້າໃຈເອງ. ແມ່ນ ເຮົາຢາກຈະຊ້ອມເວົ້າໃຫ້ເປັນນະ ຄືຄົນອື່ນ. ແບບຢາກເວົ້າໃຫ້ເປັນຄືຄົນອື່ນ ທີ່ມັນລື່ນໄຫຼແບບນີ້. ແຕ່ສ່ວນຂ້ອຍນະ ເວົ້າບໍ່ຄ່ອຍລື່ນໄຫຼເລີຍ. ມັນກະເປັນສ່ວນໜຶ່ງທີ່ເຈົ້າຄວນພັດທະນາເນາະ ເພາະວ່າການເວົ້ານະ ມັນສຳຄັນຫຼາຍໃນການດຳລົງຊີວິດ ຫຼືການສື່ສານຂອງເຮົາ ທັງອອກໄປນອກສັງຄົມກະຫັ້ນນະ ໄດ້ໃຊ້ຕະຫຼອດ. ຖ້າເຮົາເວົ້າ ຄັນເວົ້າບໍ່ເປັນຫັ້ນນະ ມັນຈະມີບັນຫາ ຄື ແມ່ນ ເຮົາບໍ່ຮູ້ຈັກຄົນອື່ນ ຄົນອື່ນກໍບໍ່ຮູ້ຈັກເຮົາ ປະມານນີ້ນະ. ລະສິ່ງທີ່ເຮົາຢາກຮູ້ ເຮົາກໍບໍ່ໄດ້ຮູ້ນຳຄົນອື່ນ ແມ່ນບໍ່? ແມ່ນ ກໍຍ້ອນເຮົາບໍ່ກ້າເວົ້າແຫຼະ. ຖ້າເຮົາບໍ່ກ້າເວົ້າ ບໍ່ກ້າເວົ້າຫຍັງ ແລ້ວກະບາງຄັ້ງໂອກາດທີ່ເຮົາຈະໄດ້ ມັນກະຊິບໍ່ໄດ້ ແມ່ນບໍ່? ແມ່ນແລ້ວ. ຊັ້ນກະກັບໄປປັບປຸງຕົວເອງໃຫ້ມັນດີຂຶ້ນເນາະ. ຢາກຝາກຄົນເບິ່ງບໍ່ວ່າ ຖ້າເກີດວ່າເຮົາມີຈຸດດ້ອຍຂອງຕົວເອງທີ່ຕົວເອງມີຢູ່ນະ ກໍຄວນຈະໄປປັບປຸງຈຸດນັ້ນ. ຖ້າເກີດວ່າເຮົາປັບປຸງຈຸດດ້ອຍຂອງຕົວເອງເລື້ອຍໆ ແລະ ຈະເຮັດໃຫ້ຕົວເອງນະພັດທະນາໃຫ້ດີຂຶ້ນ ຈັ່ງຊີ້ແຫຼະ. ໂດຍ ສະນັ້ນວິດີໂອຂອງພວກເຮົາມາຮອດມື້ນີ້ກໍໝົດພຽງເທົ່ານີ້. ຂໍຂອບໃຈ.